ໃສ່ ໃສ່ ເຕັມກິນເຕັມ ສູດມັນໝູ ມັນໝູ ກັບຫຍັງ? ໂອ້ຍ ໃຫຍ່ ໃຫຍ່ ໄຊໃຫຍ່ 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 ບໍ່ຜິດຫວັງ ບໍ່ຜິດຫວັງ ເຫຍື່ອແຕ່ງ ເຫຍື່ອແຕ່ງ. ມື້ນີ້ມາລອງຊິດເບັດຢູ່ປາກງື່ມນຳກັນເບິ່ງເນາະ. ໄດ້ຍິນເຂົາເຈົ້າວ່າບ່ອນນີ້ປາຄ່ອນຂ້າງວ່າຫຼາຍເນາະ. ດຽວມື້ນີ້ເຮົາຈະມາເລີ່ມຊິດເບັດນຳກັນເນາະທຸກຄົນເນາະ. ມາ ສະບາຍດີເບິດທຸກຄົນເນາະ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຊີວິດຕິດລຸຍເນາະທຸກຄົນເນາະ. ມື້ນີ້ເຮົາຈະພາທຸກຄົນມາລຸຍໂດຍການໄປຊິດເບັດຫາປາເນາະ. ໃນນີ້ກໍຈະເປັນເຫຍື່ອຂອງເຮົາເນາະ ແລ້ວກໍອຸປະກອນຂອງເຮົາທີ່ເຮົາຈະໃຊ້ໃນການຊິດເບັດສຳລັບມື້ນີ້ເນາະ. ມາ ດຽວເຮົາມາລຸຍນຳກັນເລີຍທຸກຄົນເນາະ. ອັນນີ້ຈະເປັນທິວທັດທຳມະຊາດໂດຍລວມໃນບ້ານປາກງື່ມເນາະ ຄ່ອນຂ້າງວ່າອຸດົມສົມບູນ ຂຽວງາມເນາະ. ແລະນີ້ກໍຈະເປັນແມ່ນ້ຳເນາະທຸກຄົນເນາະ ແມ່ນ້ຳທີ່ເຮົາເນີ້ຍຈະໃຊ້ໃນການຊິດເບັດຫາປາສຳລັບແລງນີ້ເນາະ. ຕອນນີ້ເປັນເວລາ 5 ໂມງແລງເນາະທຸກຄົນເນາະ. ວິວກໍງາມ ວ້າຍ ຊາວບ້ານກໍນອນ ລົມຄ່ອນຂ້າງເຢັນເນາະ ໂຄດເຢັນ ໃບໄມ້ໂຄດຂຽວງາມເລີຍເນາະ. ທຳມະຊາດແບບນີ້ນີ້ຄ່ອນຂ້າງວ່າໂອເຄເລີຍເນາະ ບ້ານປາກງື່ມເດີທຸກຄົນເດີ. ມາ ຕອນນີ້ເຮົາມາຮອດຈຸດໝາຍຂອງເຮົາແລ້ວ ແລະນີ້ຄືໝາຍທີ່ເຮົາຈະໃຊ້ໃນການຊິດເບັດຫາປາສຳລັບມື້ນີ້. ໝາຍນີ້ກິນເດັດກິນແຮງເນາະ ເນາະ. ແຕ່ວ່າກ່ອນຈະໄປນັ້ນ ດຽວເຮົາມາປະກອບອຸປະກອນຂອງເຮົາກ່ອນເນາະ. ແລະນີ້ກໍຈະເປັນເບັດຂອງເຮົາເນາະ ທີ່ໃຊ້ໃນການຊິດໜ້າດິນສຳລັບມື້ນີ້ເນາະທຸກຄົນເນາະ. ເຊິ່ງນ້ອງຊາຍເພິ່ນຈະເປັນຄົນປະກອບ ແລະເລັງກໍຈະເປັນຄົນທີ່ຈັບມາໃຫ້ກັບທຸກຄົນເບິ່ງເນາະ. ກ່ອນທີ່ເຮົາຈະລົງເບັດເນາະ ເຮົາຈະປະກອບເບັດແລ້ວ ຫຼັງຈາກເຮົາປະກອບເບັດປຸບເນາະ ເຮົາຈະມາທຳການປະສົມເຫຍື່ອເນາະທຸກຄົນເນາະ. ອັນນີ້ເປັນເຫຍື່ອແຕ່ງເນາະ. ໃນນີ້ຈະມີມັນໝູໝັກ ມີເມັດໂຟມເນາະ ແລ້ວກະໂຕນີ້ຈະເປັນເຫຍື່ອທີ່ເຮົາປະສົມມາລຽບຮ້ອຍແລ້ວເນາະທຸກຄົນເນາະ. ສູດຂອງຊີວິດຕິດລຸຍເດີເນາະ. ມາ ດຽວກ່ອນອື່ນເນາະ ກ່ອນອື່ນແມ່ນໃຫ້ເຮົາເນີ້ຍ ເອົາເຫຍື່ອຂອງເຮົາເນີ້ຍເທເຂົ້າໄປໃນຖັງກ່ອນເນາະ. ເທໜ້ອຍຫຼາຍຂຶ້ນກັບເຮົາເນາະ ແຕ່ສຳລັບມື້ນີ້ແມ່ນເຮົາຈະເທຈົນໝົດນີ້ເລີຍເນາະ. ຖ້າເຫຼືອແມ່ນເຮົາຈະເກືອປາເຂດນີ້ເນາະ ເນາະ. ຫຼັງຈາກທີ່ເຮົາເທເນາະເຫຍື່ອແລ້ວ ເຮົາກໍຄົນ ຄົນ ຄົນເຫຍື່ອໜ້ອຍໜຶ່ງເນາະ ມີການຄົນ ຄົນ ຄົນເຂົ້າໄປໜ້ອຍໜຶ່ງເນາະ. ຫຼັງຈາກທີ່ເຮົາຄົນແລ້ວເນາະ ສິ່ງທີ່ຂາດບໍ່ໄດ້ຄືຫົວເຊື້ອເດີເນາະ. ຫົວເຊື້ອນີ້ສຳຄັນເດ້ເນາະ ເນາະ ສຳຄັນ. ຖ້າບໍ່ມີຫົວເຊື້ອພວກນີ້ ມັນກໍຈະດຶງປາເຂົ້າມາໜ້ອຍເນາະ. ເຮົາຈະໃຊ້ສອງໂຕນີ້ເນາະ ສາມໂຕເນາະ ຈະມີເຫຍື່ອປາລວມເນາະທຸກຄົນເນາະ ຫົວເຊື້ອປາລວມ ແລ້ວກໍຈະມີ ເອີ້ນວ່າໃບເຕີຍຫັ້ນນະເນາະທຸກຄົນເນາະ. ໃບເຕີຍຄຣີມຫັ້ນນະເນາະ. ໃສ່ຢ່າງລະໜ້ອຍເດີເນາະ ໃສ່ຢ່າງລະໜ້ອຍ ຢ່າໃສ່ຫຼາຍ ໃສ່ຫຼາຍມັນເປືອງເນາະ. ຖ້າໃສ່ຫຼາຍກໍດີເນາະ ແຕ່ວ່າຄັນເຮົາໃສ່ຫຼາຍມັນກໍຊິເປືອງເນາະ ມັນກໍຈະບໍ່ໄດ້ຫຼາຍເທື່ອເນາະ. ແຕ່ວ່າເຮົາໃສ່ແບບພໍດີພໍງາມເນາະ ໃສ່ຫຼາຍເກີນໄປມັນກໍຫອມເກີນໄປ ແຕ່ມັນກໍດີແຫຼະເນາະ ຄັນເຮົາມີເງິນຊື້ຫຼາຍເນາະ. ເທເຂົ້າໄປເນາະ. ຫຼັງຈາກເທສອງຢ່າງນີ້ເຂົ້າໄປແລ້ວເນາະ ເອົາລິວຫ້າເນາະ ໂຕນີ້ເປັນລິວຫ້າເນາະ ເຮົາຈະເອົາລິວຫ້າຂອງເຮົາມາປະສົມເຂົ້າໄປອີກເນາະທຸກຄົນເນາະ. ອັນນີ້ນ້ອງຊາຍເພິ່ນກໍວ່າ ເອົາໂຕໃດ ເອົາໂຕໃດເນາະ ເພິ່ນກໍວ່າເອົາໂຕເກົ່າຫັ້ນຊະເນາະ ໂຕໃໝ່ດຽວເອົາໄວ້ມື້ຕໍ່ໄປຊະເນາະ. ຫຼັງຈາກນັ້ນເນາະທຸກຄົນເນາະ ເທອັນນີ້ເຂົ້າໄປແລ້ວກໍ ໂຕນີ້ເປັນນ້ຳໃບເຕີຍເດີເນາະ ໃບເຕີຍຕົ້ມຫອມເປັນສູດໃໝ່ເນາະທຸກຄົນເນາະ. ເປັນໃບເຕີຍສູດໃໝ່ ດຽວເຮົາຈະມາລ້າງໃສ່ກ່ອນ ເພາະວ່າເສຍດາຍມັນເນາະ. ໂອເຄ ຫຼັງຈາກເຮົາໃສ່ອັນນີ້ແລ້ວເນາະ ເຮົາກະທຳການຄົນໆໆໆ ໃຫ້ເຂົ້າກັນເນາະທຸກຄົນເນາະ ຄົນຈົນກວ່າວ່າມັນຈະເຂົ້າກັນເນາະ. ຫຼັງຈາກທີ່ເຮົາເນາະ ຄົນເຂົ້າກັນແລ້ວເນາະທຸກຄົນເນາະ ຄົນໆໆ ເຂົ້າກັນແລ້ວໝົດເນາະທຸກຄົນເນາະ. ຫຼັງຈາກນັ້ນໃຫ້ເຮົາເນີ້ຍເອົານ້ຳໃບເຕີຍມາໃສ່ເນາະທຸກຄົນເນາະ ໃສ່ນ້ຳໃບເຕີຍເຂົ້າໄປເນາະ. ຫຼັງຈາກໃສ່ແລ້ວເຮົາກໍເອົາມືຄົນໆໆໆ ຄົນຈົນກວ່າວ່າມັນຈະໜຽວພຽງພໍທີ່ເຮົາຈະປັ້ນໃສ່ຕະກ້ອໄດ້ເນາະທຸກຄົນເນາະ ແລ້ວກໍລຸຍເລີຍເນາະ. ມາ ອັນນີ້ກໍເປັນໝາຍຂອງເຮົາເນາະທຸກຄົນເນາະ. ໝາຍນີ້ເປັນໝາຍເດັດເນາະ ນ້ອງຊາຍເພິ່ນວ່າເດັດແຮງເນາະ ໝາຍນີ້ເນາະ. ເຄີຍມາເທື່ອໜຶ່ງກິນໂຄດແຮງ ໂຄດເດັດ ໂຄດສະໃຈເນາະທຸກຄົນເນາະ. ຕອນນັ້ນໄດ້ປາໄຊໂລປາຍ ປາສະກາງເນາະ. ດຽວມື້ນີ້ມາເບິ່ງວ່າມັນຈະໄດ້ບໍ່ເນາະ. ຕອນນີ້ເຮົາກ່ຽວເຫຍື່ອສຳເລັດ ດຽວເຮົາຈະມີໄປຕີເບັດກ່ອນເນາະທຸກຄົນເນາະ. ຕີເບັດລົງໄປກ່ອນເນາະ ແລ້ວຄ່ອຍມາລົມກັນເນາະ. ເອົາຕີໄວໆໜ້ອຍໜຶ່ງເນາະ. ອຸ້ຍ ອຸ້ຍ ໄວ ຄ່ອນຂ້າງວ່າໄວເລີຍ ໝໍສະດຳນີ້ເນາະ. ຫຼັງຈາກເຮົາຕີເບັດແລ້ວເນາະ ເຮົາກໍຈະໄປນັ່ງລໍໃຫ້ປາເຂົ້າເນາະທຸກຄົນເນາະ. ແລະໃນທີ່ສຸດຫຼັງແລກຂອງເຮົາກໍມາແລ້ວນະທຸກຄົນເນາະ. ມາ ບໍ່ຮອດ 5 ນາທີຊ້ຳ ກິນແລ້ວຕອນນີ້ນະ. ດຶງມາ ດຶງມາ ເອີ ມາເບິ່ງ ມາເບິ່ງ. ຕິດບໍ່ ຕິດບໍ່ ມີໄຊບໍ່? ໂອ້ຍ ເອີ ໂຕແລກ ໂຕແລກ ຫັນໜ້າມາ ຫັນໜ້າມາ. ໂອ້ຍ ໃຫຍ່ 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 ໄຊໃຫຍ່. ກິນມັນໝູ ກິນມັນໝູບໍ່? ໂຟມ ມັນໝູ ໂຟມ ໂຟມ ໂຕມີໄຊໂຟມ. ວ້າຍ ຕິດແລ້ວ ຕິດແລ້ວ ໂຕແລກ. ຍົກຂຶ້ນໄດ້ ຍົກຂຶ້ນໄດ້. ໂອ້ຍ ໃຫຍ່ ໃຫຍ່ ໄຊໃຫຍ່ ໄຊໃຫຍ່ ໄຊໃຫຍ່. ບໍ່ຜິດຫວັງ ບໍ່ຜິດຫວັງ. ເຫຍື່ອແຕ່ງ ເຫຍື່ອແຕ່ງ. ບໍ່ພໍ 10 ນາທີນີ້. ຕຶງ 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 ບໍ່ຮອດພໍ 10 ນາທີສ່ຳນັ້ນນີ້ນະ. ແຕ້ມແລກ ແຕ້ມແລກ. ກິນບໍ່ກິນ ກິນຫຼືບໍ່ກິນ? ຕອນນີ້ມັນກິນດຶກໆໆຢູ່ເນາະ. ຕອນນີ້ເຮົາກະກຳລັງລຸ້ນເບິ່ງເນາະ ວ່າມັນຊິຕິດຫຼືບໍ່ຕິດ ປານ້ອຍຫຼືປາໃຫຍ່ເນາະ. ກິນດຶກໆໆໆ ແຕ່ບໍ່ເຖິງຂັ້ນທີ່ເບັດເຮົາຈະລັ່ນເນາະທຸກຄົນ. ເຮົາໃສ່ຄັນເບັດອໍໂຕ້ເນາະທຸກຄົນເນາະ. ຖ້າເປັນໂຕໃຫຍ່ນີ້ມັນຈະລັ່ນເນາະ. ເອົາແລ້ວ ອຸ້ຍ ແມ່ນລະບໍ່ນີ້ ແມ່ນລະບໍ່ນີ້ ແມ່ນລະບໍ່ນີ້? ເອົາ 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 ມັນຍັງກິນຊີ້ລະ ປາໃຫຍ່. ແມ່ນລະ ແມ່ນລະ ຮຽບຮ້ອຍ. ເອົາໄປກ່ອນ ຂ້າມຈັບກ້ອງ. ເອົາແລ້ວ ເອົາແລ້ວ ເອົາແລ້ວ. ລອງດູ ດູ. ໂອ້ ຄືແທ້. ໂອ້ ມີໄຊ ມີໄຊ ມີໄຊ. ໂອ້ ເອົາກະຕ້ອງບໍ່ ກະຕ້ອງບໍ່? ເອົາ ເອົາ ເອົາ. ໂອ້ ມັນໝູ ມັນໝູ ມັນໝູສູດເດັດ. ແທກ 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 ແທກ. ຊູມມາ ຊູມມາ ເຫັນບໍ່? ເຫັນ ເຫັນ ເຫັນ. ງາມ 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 ງາມ. ໂຕພໍດີງາມ ມາແລ້ວ ມາແລ້ວ ມາແລ້ວ. ກິນເຕັມ ກິນເຕັມ ສູດມັນໝູ ມັນໝູ ກັບເຫຍື່ອແຕ່ງ. ເອີ ມັນໝູກັບເຫຍື່ອແຕ່ງ. ແຕ້ມສອງມາ ແຕ້ມສອງມາງາມ ກັບບັນຍາກາດຍາມແລງໆ. ດຽວເບິ່ງແຕ້ມຕໍ່ໄປ. ເອົາອີກແລ້ວ ເອົາອີກແລ້ວ. ຫຼັງນີ້ເຂົ້າ ເຂົ້າແຮງເລີຍ. ອັນນີ້ເປັນເບັດນ້ອງຊາຍເດີ. ມາ ຕອນນີ້ເຂົ້າໂຄດແຮງເລີຍທຸກຄົນ. ມັນກິນບັກແຮງເນາະ. ແຮງແທ້ໂຕນີ້. ເອີ ດຶງໄດ້ບັກແຮງ ແຕ່ວ່າເສຍດາຍເຮົາເປີດກ້ອງບໍ່ຄ່ອຍທັນ. ອ້າວ ສູ້ຢູ່ ສູ້ຢູ່ ສູ້ຢູ່. ໂອ້ ເສຍດາຍລະ ໝົດເລີຍສອງອັນ. ຕີແຕກຊາວເນາະ. ມາຖ້າຕັ້ງກ້ອງຫຼາຍໂພດ. ໂອ້ຍ ກິນແລ້ວ ກິນແລ້ວ ກິນແລ້ວ. ເອົາແລ້ວ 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 ມາແລ້ວ. ໂອ້ ຈັ່ງໃດ ໜັກ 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 ໜັກ. ໂອ້ ປາ ປາ ປາ. ປາ ເພາະມັນກິນແຮງເລີຍ. ຕັດ ຕັດ ບໍ່ຊອດນີ້ອາຍເຂົາເວີຍ. ບໍ່ແລ້ວ. ໂອ້ຍ ກິນບັກແຮງ ຟ້າເອີຍ ເບິ່ງແມ ປາປາກເນາະ. ເອີ ເພາະປາປາກມັນຕ້ອງກິນແຮງ. ໂອ້ຍ ມັນໃຫຍ່ ມັນຢູ່ປາກພຸ້ນເນາະ. ເອີ ໜ້າຈະແມ່ນ. ຕິດແລ້ວ ຕິດແລ້ວ ລຽບຮ້ອຍ. ໂອ້ ເບັດໂຕນີ້ເກາະດີເວີຍ ລຸງຄຳ. ເອົາ ເອົາໄວ້ ເອີ. ໂອ້ ເຮັດແລ້ວ ເຮັດແລ້ວ ຄັນເບັດຈົນລົ້ມ. ຢູ່ບໍ່ ຢູ່ບໍ່? ຄັນເບັດຈົນລົ້ມ. ຢູ່ບໍ່ ຢູ່ບໍ່? ມີໄຊບໍ່? ໂອ້ຍ ຫຼຸດ. ເອົາໄດ້ບໍ່? ປາຫຍັງ? ໂອ້ ກິນບັກແຮງເນາະ. ກິນຈົນຄັນເບັດລົ້ມເຈົ້າເອີຍ. ໂອ້ຍ ກິນຈົນຄັນເບັດລົ້ມ ໂຕເທົ່າ 2 ນິ້ວນີ້. ເອົ້າ ມັນໃສ່ຄັນເບັດອ່ອນເຂົາຕົວະ. ໂອ້ຍ ຄິດວ່າໂຕໃຫຍ່ຊັ້ນເນາະ. ເອົາ ຕົວນ້ອຍຕົວໃຫຍ່ກໍເອົາ. ອຸ້ຍ ບັນຍາກາດຕອນແລງ. ສິ່ງໜຶ່ງທີ່ບລິງມັກທີ່ສຸດກໍຄືການທີ່ໄດ້ມາແບບນີ້ເນາະ ມັນຮູ້ສຶກວ່າມັນສະບາຍໃຈເນາະ ແລ້ວກໍມັນແບບ ມັນຮູ້ສຶກວ່າສະບາຍໃຈ ສະບາຍໂລ່ງສະໝອງເນາະ ໄດ້ເຫັນພາບບັນຍາກາດ ຊາວບ້ານເຂົາເຈົ້າຫາປູຫາປາໃນຍາມຕອນແລງ ຄ່ອນຂ້າງວ່າຄັກ ເຮືອແລ່ນກາຍໄປກາຍມາເນາະ ສວນກັນໄປສວນກັນມາແບບນີ້ເນາະ. ໂອ້ຍ ປະທັບໃຈແຮງເນາະ ແລ້ວກໍບວກກັບບັນຍາກາດເຢັນໆ ຍາມແລງຕາເວັນກຳລັງຕົກດິນຫັ້ນນະເນາະ. ດຶງ ຝົນກະດຶງຕິດຝາ ແລະແລ້ວຫຼັງນີ້ມັນກະແຫ້ວເລີຍເນາະ. ກໍຖືວ່າບໍ່ໄດ້ໂຕຫັ້ນແຫຼະເນາະທຸກຄົນເນາະ ເນື່ອງຈາກວ່ານ້ອງຊາຍມັນດຶງແຮງເກີນໄປ ຈົນກະລິງອະກະເດັນໄປຕິດກັບກໍໄມ້ພຸ້ນນະ ກໍເລີຍເຮັດໃຫ້ເຮົາພາດໂຕນີ້ໄປເນາະ. ແຕ່ກໍບໍ່ເປັນຫຍັງ ດຽວເຮົາກໍມາລຸ້ນເບິ່ງໂຕໃໝ່ນຳກັນນະທຸກຄົນເນາະ. ນີ້ ເອົາແລ້ວນີ້ນະ ນີ້ ອີກແລ້ວ ອີກແລ້ວ ເອົາອີກແລ້ວ ດຶງໄວ້ ດຶງໄວ້ ດຶງໄວ້. ເອີຍ ໂອ້ຍ ລຸ້ນບໍ່ ມີລຸ້ນບໍ່? ສູ້ບໍ່ ສູ້ບໍ່ ສູ້ມືບໍ່ ສູ້ມືບໍ່? ເອີຍ ມັນຕ້ອງຈັ່ງຊີ້ຕົວະ. ໃຫຍ່ບໍ່ ໃຫຍ່ບໍ່? ໂອ້ຍ ໂອ້ ຄືບໍ່ຕິດວະ? ກິນບັກແຮງບໍ່ຕິດ ເປັນຄົນດຶງຫຳດ່າງແລ້ວສູນີ້. ໂອ້ ບໍ່ແມ່ນ. ມາເບິ່ງກັນຕໍ່ຈັງຫວະນີ້ເນາະ. ມາ ເມື່ອກີ້ເຮົາປາກິນແລ້ວເນາະ ແຕ່ວ່າເຮົາບໍ່ໄດ້ ເອີ້ນວ່າບໍ່ທັນໄດ້ອັດເນາະທຸກຄົນເນາະ. ດຽວມາລຸ້ນເບິ່ງນຳກັນເນາະ. ຮູ້ສຶກວ່າມັນຈະຄ່ອນຂ້າງວ່າມີໄຊໜ້ອຍໜຶ່ງເນາະ ແຕ່ວ່າໄຊນ້ອຍ ໄຊໃຫຍ່ ຕ້ອງມາລຸ້ນເບິ່ງນຳກັນເນາະ. ດຶງ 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 ເອົາ ເຫັນໂຕປາແລ້ວ ເຫັນໂຕປາແລ້ວ. ໂອ້ ຫວານຈຽບ. ປາສະກັງ. ຢ່າຂຶ້ນ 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 ຢ່າຂຶ້ນ. ໂອ້ ເກາະອັນນີ້ມັນນຳ ສາຫຼ່າຍທະເລ ສາຫຼ່າຍ ສາຫຼ່າຍທະເລມັນນຳ. ເອົາແລ້ວ ເອົາແລ້ວ ໂດນແລ້ວ ຖືກແລ້ວ ນີ້ ນີ້ ໄຊງາມໆຢູ່ ງາມຢູ່ ງາມຢູ່. ໂຕນີ້ກໍງາມຢູ່ເນາະ ໄຊງາມຢູ່ເນາະ. ກໍພໍໄປຕໍ່ໄດ້ເນາະທຸກຄົນເນາະ ພໍປີ້ງໄດ້ເນາະ. ຕອນນີ້ກໍຖືວ່າກ້າວໄປສູ່ບັນຍາກາດທີ່ຄ່ອນຂ້າງວ່າຈະແລງເນາະ ປາກໍເລີ່ມທີ່ຈະບໍ່ເຂົ້າປານໃດແລ້ວເນາະ ເນື່ອງຈາກມັນເຂົ້າໄປໃນຊ່ວງໜຶ່ງ ມີດຶງໄດ້ແດ່ ດຶງບໍ່ໄດ້ແດ່ເນາະ. ມາ ດຽວມາເບິ່ງຫຼັງນີ້ນຳກັນອີກເທື່ອໜຶ່ງເນາະ. ຫຼັງນີ້ກໍຖືວ່າມີການດຶງ ແລ້ວກໍບໍ່ທັນໄດ້ຕັ້ງຄລິບເນາະທຸກຄົນເນາະ ຕອນປາກິນເນາະ. ດຽວລຸ້ນເບິ່ງນຳກັນເດີ ສຳລັບຫຼັງນີ້ເນາະ. ຂຶ້ນມາບໍ່ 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 ມີໂຕບໍ່ ມີໂຕບໍ່? ລຽບຮ້ອຍເນາະ ບໍ່ໃຫຍ່ສ່ຳໂຕມື້ກີ້ເປະໆເນາະທຸກຄົນເນາະ ສ່ຳໂຕມື້ກີ້ເປະໆເລີຍເນາະ. ກໍຖືວ່າປະມານນີ້ເນາະ ໄຊປະມານນີ້ເນາະ. ອັນນີ້ກໍງາມໆ ໄຊງາມໆເດີເນາະ. ເຮົາກໍໄດ້ປະມານນີ້ເນາະທຸກຄົນເນາະ ສຳລັບປາເນາະທຸກຄົນ. ມັນຈະມີໄຊໃຫຍ່ແດ່ ໄຊນ້ອຍແດ່ຫັ້ນແຫຼະເນາະທຸກຄົນເນາະ ຕາມສະພາບເນາະ ຕາມຊ່ວງເນາະ. ບາງເທື່ອມັນກໍໄຊໃຫຍ່ເຂົ້າມາ ບາງເທື່ອມັນກໍໄຊນ້ອຍເຂົ້າມາເນາະ. ກໍໄດ້ແດ່ ບໍ່ໄດ້ແດ່ເນາະ ກໍເປັນເລື່ອງປົກກະຕິເນາະທຸກຄົນເນາະ. ແຕ່ບັນຍາກາດຄ່ອນຂ້າງວ່າແລງແລ້ວໃດ໋ເນາະ ກ້າວເຂົ້າສູ່ເກືອບ 7 ໂມງແລ້ວ ແຕ່ວ່າມັນຍັງບໍ່ທັນໄດ້ຄ່ຳດີເນາະທຸກຄົນເນາະ. ກໍເຮົາກໍຊິປະມານນີ້ເນາະທຸກຄົນເນາະ ນັ່ງລໍ ລໍໄປຈົນຄ່ຳພັບເນາະ. ກໍນີ້ກໍຈະເປັນຜົນງານເນາະ ສຳລັບການຫາປາຂອງເຮົາໃນມື້ນີ້ເນາະ ສຳລັບຊ່ອງຊີວິດຕິດລຸຍເນາະ ລຸຍບໍ່ລຸຍກໍຈົນຄ່ຳເນາະ. ຈົນຄ່ຳ 7 ໂມງ ປະມານ 7 ໂມງປາຍເນາະ ຄ່ຳໆ ໄດ້ປະມານນີ້ແຫຼະທຸກຄົນເນາະ. ກໍຢ່າລືມຕິດຕາມຜົນງານຂອງເຮົາໄປນຳກັນເນາະທຸກຄົນເນາະ. ນີ້ກໍເປັນບັນຍາກາດຕອນຄ່ຳໆ ຄ້າຍໆແບບຈະຄ່ຳຫັ້ນນະເນາະ. ເຮົາກໍຈະໄດ້ປາຢູ່ປະມານນີ້ເນາະ ເຮົາກໍຈະໄດ້ກຽມເກັບເຂົ້າຂອງອຸປະກອນອີ່ຫຍັງ ແລ້ວກໍຈະໄດ້ກັບເນາະ. ຫາປາຕັ້ງແຕ່ 5 ໂມງຕອນແລງເນາະ ຈົນມາຮອດ 7 ໂມງນີ້ ກໍຖືວ່າໄດ້ປາໄປພໍປີ້ງເນາະ. ອັນນີ້ກໍເປັນອີກໜຶ່ງບັນຍາກາດແຫຼະທີ່ມັກມາເນາະ ບັນຍາກາດຄ່ອນຂ້າງວ່າຈະເຢັນ ເຖິງວ່າຈະເມື່ອຍ ແຕ່ມັນຈະມີຄວາມມ່ວນໃນໂຕຂອງມັນຫັ້ນນະ ໃນການທີ່ເຮົາໄດ້ອອກມາເຈີກັບທຳມະຊາດ ຫຼືວ່າບັນຍາກາດແບບນີ້ເນາະ. ນີ້ກໍເປັນສິ່ງທີ່ດີໃດ໋ ມັນຜ່ອນຄາຍດີເນາະ. ສຳລັບອ້າຍນ້ອງຄົນໃດທີ່ວ່າຢາກມາເນາະ ກໍມານຳກັນໄດ້ເດີເນາະ. ມາ ສະຫຼຸບຜົນງານການສີດເບັດຫາປາຂອງເຮົາສຳລັບມື້ນີ້ເນາະທຸກຄົນເນາະ. ມາ ດຽວມື້ນີ້ເຮົາຈະມາເຮັດກິນເນາະ ໂດຍການປີ້ງເນາະທຸກຄົນເນາະ. ມາ ມາເບິ່ງຂັ້ນຕອນການປີ້ງເລີຍ ປີ້ງປາສະກາງແບບແຊບໆ ທຸກຄົນ. ມາ ນີ້ເນາະ ນີ້ຈະເປັນຜົນງານຂອງເຮົາສຳລັບມື້ນີ້ ໄຊບໍ່ໃຫຍ່ເນາະ ໄຊປະມານນີ້. ເຮົາໃຊ້ເວລາໄປຫາເນາະ ໄປສີດປະມານ 5 ໂມງເນາະ 5 ໂມງຈົນຮອດປັດຈຸບັນນີ້ປະມານ 7 ໂມງເນາະ ກໍຖືວ່າໄດ້ປະມານນີ້ເນາະທຸກຄົນເນາະ. ມາ ມາເບິ່ງຂັ້ນຕອນການຂົ້ວຂອງເຮົາເລີຍ. ມື້ນີ້ເຮົາຈະເຮັດປີ້ງປາສະກາງກິນເນາະ. ປາສະກາງເນາະ ເຮົາຈະເຊາະເກັດຂອງມັນເນາະທຸກຄົນເນາະ. ເອີ້ນວ່າຈະທຳການເຊາະ ເຊາະ ເຊາະ ເຊາະເອົາເກັດຂອງມັນອອກມາເນາະ. ເຊາະເກັດອອກມາແລ້ວໃຫ້ມັນເປັນລະບຽບລຽບຮ້ອຍເນາະທຸກຄົນເນາະ. ນີ້ເຮົາກໍຈະເຊາະ ເຊາະໄປ ເຊາະໄປ ມາກໍມານັ່ງເບິ່ງເນາະ. ມັນກໍຄືຊິຢາກກິນຫັ້ນແຫຼະເນາະ. ປາສົດໆ ປາຫາກໍຂຶ້ນຈາກນ້ຳເນາະ ມັນຈະມີຄວາມແຊບໃດເນາະ. ບາງຄົນອາດຈະບໍ່ເຊາະມັນກໍແຊບເນາະທຸກຄົນເນາະ. ມັນເອີ້ນວ່າເຮົາປີ້ງແລ້ວເຮົາກິນທັງເກັດມັນໄປນຳກໍກອບດີເນາະ ກໍແຊບດີ. ແຕ່ວ່າມື້ນີ້ເນາະທຸກຄົນ ເຮົາຈະມາປີ້ງແບບສະໄຕນີ້ເນາະທຸກຄົນເນາະ. ຕອນນີ້ປີ້ງກິນຄົນດຽວເດີ ເຂົາເຈົ້າມາເຮືອນແລ້ວເຂົາເຈົ້າກິນເຂົ້າອີ່ມແລ້ວເນາະທຸກຄົນເນາະ ເຂົາເຈົ້າບໍ່ກິນນຳເນາະ. ແຕ່ວ່າເຮົາຈະເອົາໄວ້ຕົ້ມຊະເນາະ. ໂຕອື່ນເຮົາກໍຈະໄວ້ຕົ້ມ ເຮົາກໍຈະຂົ້ວປະມານສອງໂຕນີ້ເນາະ ເພາະວ່າອັນນີ້ຊິປີ້ງກິນຄົນດຽວເດ້ເນາະ. ເຮົາກໍໃສ່ຂີ້ນຳເດີທຸກຄົນເນາະ ມັນຈະສະອາດເນາະ. ໃສ່ນຳເນາະ. ແມ່ນຢູ່ວ່າປາທຳມະຊາດ ແຕ່ວ່າການທີ່ເຮົາໃສ່ອອກມາມັນກໍຈະດີກວ່າແຫຼະເນາະ ມັນຈະກິນແຊບ ກິນບໍ່ຂົມ ກໍແລ້ວແຕ່ຜູ້ມັກເນາະ. ບາງຄົນມັກແບບບໍ່ໃສ່ກໍບໍ່ໃສ່ກໍໄດ້ເນາະທຸກຄົນ ເພາະມັນເປັນປາທຳມະຊາດຢູ່ແລ້ວເນາະ. ປາຍາມນີ້ມັນໄດ໋ເນາະ ແຕ່ວ່າມັນຍັງບໍ່ເຈີໄຂ່ເນາະ ບໍ່ເຈີຕົວໄຂ່ຂອງມັນເທື່ອເນາະ. ອັນນີ້ກໍຈະເປັນການໃສ່ອອກມາເນາະທຸກຄົນເນາະ. ໃສ່ຂີ້ປາອອກມາເນາະ. ຫຼັງຈາກທີ່ເຮົາເນາະ ທຳການໃສ່ເປັນທີ່ລຽບຮ້ອຍແລ້ວເນາະ ອັນນີ້ເຮົາກໍຈະມາແລ່ເຮັດໃຫ້ກ້າງມັນຂາດເນາະ. ອັນນີ້ເຫັນຄົນອື່ນເຮັດແລ້ວມັນເປັນຕາໜ້າກິນ ກໍເລີຍເຮັດນຳຊັ້ນຊະເນາະ. ນີ້ເຮົາກໍປາດ ປາດ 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 ປາດໄປເລື້ອຍໆເນາະ ປາດໄປເລື້ອຍໆເນາະ. ເນີ້ຍເນາະ ຊອຍໃຫ້ມັນ ເຫັນຄົນອື່ນເຮັດຊະ ມັນເປັນຕາໜ້າແຊບ ເຮົາກໍເລີຍວ່າມາເຮັດນຳເຂົາເນາະ. ແຕ່ວ່າມັນກໍກິນ ມັນກໍແຊບອີ່ຫຼີເນາະທຸກຄົນເນາະ. ແຕ່ວ່າຢາກໃຫ້ມັນນັ້ນຕ້ອງເຮັດນ້ອຍກວ່ານີ້ອີກເນາະທຸກຄົນເນາະ ເຮັດນ້ອຍກວ່ານີ້ອີກ. ນີ້ເນື້ອສົດໆ ເນື້ອສົດໆເນາະ ເນື້ອສົດໆເດີ. ຫວາຍ ລາບກິນແຊບເດ້ປານີ້ເນາະ ເພາະວ່າຊ່ວງທີ່ຜ່ານມາເນາະ ລິເຊັດໄດ້ປະມານໂຕ 1 ໂລປາຍຫັ້ນແຫຼະເນາະ ກໍເອົາໄປລາບ ລາບຄ່ອນຂ້າງວ່າແຊບອີ່ຫຼີ ປານີ້ມັນບໍ່ມັນເນາະ ມັນກໍແຊບເນາະ. ລາບຟັກມຸ່ນໆ ໃສ່ບັກເຂືອແດ່ເນາະ ລາບແບບລາບມຸ່ນຫັ້ນນະ ເຂົາເອີ້ນລາບມຸ່ນລາບຟັກຫັ້ນນະເນາະ. ອຸ້ຍ ເນື້ອເດ້ງເນາະ ເນື້ອເດ້ງ ເນື້ອງາມ ງາມພຸ້ນນະ ພຸ້ນນະ ເບິ່ງໃກ້ໆເບິ່ງດູເນາະ. ໂອ້ຍ ງາມອີ່ຫຼີເນາະ. ແຕ່ວ່າເຮົາກໍຍັງອີກໂຕໜຶ່ງນະເນາະທຸກຄົນເນາະ. ເກືອບລືມເນາະ ເກືອບລືມໄອ້ໂຕໃຫຍ່ໆຂອງເຮົານີ້ເນາະ. ກິນໂຄດແຮງ ກິນຈົນຄັນເບັດລົ້ມເນາະ ຄິດວ່າໄຊ 80 ໂລຊັ້ນດອກເນາະ. ຢູ່ໃສໄດ້ ໄຊ 2 ນິ້ວເນາະ ກິນແຮງແທ້ແຮງວ່າ. ເຮົາກໍຕົກໃຈແລ່ນຫົວເກືອບສັກເນາະ. ສຸດທ້າຍໄດ້ປາໂຕນ້ອຍໆໜຶ່ງເນາະ ໂຕນີ້ເນາະ ໂຕນ້ອຍມັນກໍເປັນປາເນາະທຸກຄົນເນາະ. ກໍລ້າງໃຫ້ມັນສະອາດເດີເນາະ ຫຼັງຈາກນັ້ນກໍມາເອົາເກືອແປ້ງນົວມາເອືອບ ເອືອບແບບບ້ານໆ ປີ້ງແບບບ້ານໆເນາະ ປີ້ງແບບກິນແບບທຳມະຊາດ ຢ່າເອົາອີ່ຫຍັງມາປົນ ຢ່າໄປເອືອບນ້ຳມັນຫອກນ້ຳມັນຫອຍອີ່ຫຍັງ ມັນບໍ່ຄັກເນາະ ມັນບໍ່ມີຄວາມເປັນທຳມະຊາດ. ນີ້ກໍກິນແບບທຳມະຊາດ ແບບບ້ານໆເຮົາເລີຍເນາະ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍເດີແປ້ງນົວເດີເນາະ. ອາຫານຊິແຊບຊິນົວກໍຂຶ້ນກັບແປ້ງນົວຫັ້ນແຫຼະເນາະ. ສິ່ງທີ່ຂາດບໍ່ໄດ້ ອັນນີ້ເດີເນາະ ມັນຈະຫອມ ຫອມເນາະ ໝາກເຜັດນີ້ແຫຼະເນາະ ໝາກເຜັດປົ່ນນີ້ແຫຼະເນາະ ເອົາມາໂຮຍໃສ່ ມັກຫຼາຍກໍໃສ່ຫຼາຍເນາະ ມັກໜ້ອຍກໍໃສ່ໜ້ອຍເນາະ. ອັນນີ້ເລັກໃສ່ປະມານນີ້ເນາະ ເພາະວ່າກິນເຜັດບໍ່ໄດ້ເດ້ ຈັກໜ້ອຍເຈັບກະເພາະເນາະ. ຫຼັງຈາກນັ້ນກໍຄຸກໆໆ ໃຫ້ເກືອແປ້ງນົວໝາກເຜັດມັນເຂົ້າເດ້ເນາະທຸກຄົນເນາະ ໃຫ້ມັນເຂົ້າກັນດີໆ. ເຫັນບໍ່ເນື້ອ ຄືຊິນົວຄັກເນາະ ຫົວມັນບັກໃຫຍ່ໆເນາະ. ລາບກໍນົວຄັກເນາະ ແຕ່ປີ້ງກໍແຊບຄືກັນເນາະທຸກຄົນເນາະ. ມາ ເຮົາຊິປີ້ງກັນໄດ້ບາດນີ້ເນາະ ເອົາໃບຕອງມາຮອງ ຫຼືເອົາຂ່າກໍໄດ້ ຫຼືເອົາອີ່ຫຍັງກໍໄດ້ມາຮອງເນາະ. ແຕ່ເບິ່ງຈະເອົາໃບຕອງມາຮອງ ແທ້ທີ່ຈິງນີ້ຕ້ອງພັນໃສ່ເລີຍ ມັນຈັ່ງຫອມເນາະ. ມັນເປັນຄ້າຍໆກັບໝົກນີ້ແຫຼະ ເຮົາປີ້ງຈັ່ງຊີ້ເນາະ ແຕ່ມັນກໍຈະມີຄວາມແຊບໃນໂຕຂອງມັນເນາະ ມັນຈະຮູ້ສຶກວ່າມັນຈະບໍ່ແຫ້ງເດ້ ມັນຈະມີຄວາມນຸ້ມໆ ໜຶບໆ ໜ້ອຍໜຶ່ງເນາະ. ເນາະ ອັນນີ້ກໍເປັນຜົນງານຂອງເຮົາສຳລັບມື້ນີ້ເນາະ. ສຳລັບຄລິບນີ້ກໍເປັນຄລິບແລກຂອງຊ່ອງຊີວິດຕິດລຸຍເນາະ ທີ່ກຳລັງຢາກຈະມາລຸຍເນາະ ໃນການຫາປູຫາປາ ເພື່ອໃຫ້ຫຼາຍໆຄົນເນີ້ຍໄດ້ເບິ່ງຜ່ອນຄາຍເນາະ. ໃຜຢາກມາກໍມານຳກັນ ແຕ່ສິ່ງສຳຄັນນະ ຢ່າລືມຕິດຕາມເດີ ຢ່າລືມຊັບພອດຊ່ອງໃໝ່ຂອງເຮົາເນາະ ຊີວິດຕິດລຸຍເນາະທຸກຄົນເນາະ. ດຽວເລັງກໍຈະອັບລົງຄລິບກ່ຽວກັບການຫາປູຫາປາ ການໃຊ້ຊີວິດແບບບ້ານໆນີ້ແຫຼະເນາະ ເພາະວ່າຫຼາຍຄົນກໍບໍ່ມີເວລາໄດ້ກັບບ້ານ ແຕ່ວ່າກໍໄດ້ເບິ່ງຄລິບໄປນຳເນາະ ກໍເພີນໆໄປນຳ ຄາຍຄຽດໄປນຳເນາະ. ໃຜຢາກມາກໍມານຳກັນໄດ້ເດີທຸກຄົນເດີເນາະ ໄປນຳກັນ ຫານຳກັນ ກິນນຳກັນເນາະ ມ່ວນໆ ໃຊ້ຊີວິດແບບບ້ານໆ. ເອົາ ນ້ອງຊາຍເພິ່ນວ່າຂໍຈົບຄລິບຊະເນາະ. ໂອເຄ ບາຍບາຍເດີທຸກຄົນເດີ ຢ່າລືມໄປກົດຕິດຕາມເດີ.